ກໍສະບາຍດີເນາະ, ກໍຖືວ່າດົນພໍສົມຄວນທີ່ບໍ່ໄດ້ອັບຄລິບເນາະ, ເນື່ອງຈາກບໍ່ສະບາຍແດ່ ແລ້ວກໍຕິດພາລະກິດແດ່ເນາະ, ຊ່ວງນີ້ກໍເລີຍມີເວລາມາອັບຄລິບ ເພື່ອຈະເປັນແນວທາງໃຫ້ກັບຄົນທີ່ກຳລັງຮຽນສ້ອມ. ສ່ວນມື້ນີ້ກໍແມ່ນຢູ່ກັບ AK ເໝືອນເດີມເນາະ, ເປັນ AK ໂຕນີ້ເປັນ AK ເກົ່າ ເປັນ AK ເກົ່າ ມີແຕ່ AK ທັງນັ້ນລະ ຂອງໃນ AK 7 ເນາະ. ໂຕນີ້ຂຶ້ນງານຢູ່ນີ້ກໍຄື AK ເກົ່າເນາະ ທີ່ເດີນທາງມາຈາກຕ່າງແຂວງພຸ້ນລະ ມາຈາກແຂວງຈຳປາສັກ. ຕອນສະພາບມາກໍຖືວ່າຍັບເຍີນພໍສົມຄວນເນາະ, ທາງເຈົ້າຂອງເຄື່ອງເຂົາ ຂອງເຄື່ອງເອົາໄປສ້ອມຈາກຕ່າງປະເທດມາແລ້ວເນາະ, ເພື່ອທາງພີ່ນ້ອງທາງຊາຍແດນຂະເໝນພຸ້ນລະ. ໂຕນີ້ເນາະ ທາງເຈົ້າຂອງເຄື່ອງເພິ່ນຕິດມາກໍຄືເຂົາໃສ່ໂມດູນຫົກຊ່ອງໂຕນີ້ເຂົ້າແທນເນາະ. ໜ້າຈະບໍ່ມີອາໄຫຼ່ໃສ່ ຈຶ່ງເອົາໂຕນີ້ເຂົ້າແທນ ເຄື່ອງບໍ່ທຳງານເນາະ. ຕອນນີ້ນະ ຂ້າພະເຈົ້າໄດ້ເອົາອອກ ປົດນີ້ອອກ ເພື່ອໃຫ້ກັບມາສະພາບເດີມຂອງເຄື່ອງເນາະ. ທີ່ຖືກຖອດມາເນາະ ຖືກຖອດມາ ມາແກະເບິ່ງທີ່ຖືກຖອດແລ້ວ ມັນໜຶ່ງ ຄາປ້ານີ້ເນາະ ອອບໂຕເນາະ ສອງໂຕ DB3R ເນາະ ແລ້ວກະ SCR ເນາະ SCR ໂຕນີ້ແພງ SCR ໂຕດຽວລຸ້ນ ແລ້ວກະມອສເຟດເນາະ ມອສເຟດພັງ ເຈົ້າຂອງເຄື່ອງບອກວ່າໃສ່ໂຕໃດໃສ່ກໍແມ່ນພັງເນາະ ທີ່ຮອຍໄໝ້ດຳໆ ເຈົ້າຂອງເຄື່ອງບອກວ່າໂຕໃດໃສ່ກໍແມ່ນພັງເນາະ. ເນື່ອງຈາກບໍ່ຖືກເບີບໍ່ ຫຼືວ່າ ແລ້ວກໍບໍ່ເຂົ້າໃຈນຳນະ. ອັນນີ້ຄືພື້ນຫຼັງຂອງມັນເນາະ, ຕອນສະພາບມາກໍຖືວ່າດຳພໍສົມຄວນ. ຕອນນີ້ປ່ຽນອາໄຫຼ່ເຂົ້າໄປເບິດລະ. ລ້າງອາໄຫຼ່ທີ່ເຮົາປ່ຽນກໍຖືວ່າໃສ່ເຂົ້າໄປຄົບແລ້ວເນາະ, ຍັງເຫຼືອແຕ່ VR ໂຕໜຶ່ງເນາະ, ເຫຼືອແຕ່ VR ໂຕນີ້ VR ໂຕນີ້ VR ກະຕຸກເນາະ. ບໍ່ໃສ່ກໍໄດ້ເນາະ, ບາງຄົນກໍວ່າບໍ່ໃສ່ VR ເຄື່ອງທຳງານບໍ່ ທຳງານເນາະ. ໂຕນີ້ເປັນສະເພາະຕົວກະຕຸກຂອງມັນເນາະ, ໂຕນີ້ຄືຕົວກະຕຸກຂອງມັນ ບໍລິເວນນີ້ເນາະ. ຕົວກະຕຸກຂອງມັນ ບໍ່ໃສ່ກໍທຳງານເນາະ. ຖ້າເຮົາໄປໃສ່ທົ່ວໄປ ຖ້າກໍກະຕຸກກັບ ບາງຄົນກໍມັກມັນຊື່ເນາະ ທີ່ມັນກະຕຸກ ທີ່ມັນບໍ່ນິ່ງ. ຖ້າຈະໃສ່ແບບທົ່ວໄປ ບໍ່ໃສ່ກະຕຸກກໍໄດ້ ຖືວ່າໄຟແຮງປົກກະຕິ. ຖ້າບໍ່ໃສ່ກະຕຸກນະ ຖືວ່າໂອເຄ. ໃນບອດໂຕນີ້ເນາະ ກໍມີຄົນຖາມຢູ່ວ່າ ມັນກະຕຸກມາຈາກໃສ? ສັງເກດເບິ່ງແຜງວົງຈອນ ມັນຈະມີຢູ່ແຄ່ນີ້ແຫຼະ IC ເບີ 55 ໂຕດຽວນີ້. ຖ່າຍຄລິບຢ່າງດຽວ ກ້ອງກໍບໍ່ຄ່ອຍຊັດມື້ນີ້. ຕອນນີ້ເຮົາຖືວ່າປ່ຽນອາໄຫຼ່ຄົບສົມບູນແລ້ວ ເຮົາເຂົ້າກ່ອງມັນຮຽບຮ້ອຍແລ້ວເນາະ, ເຫຼືອແຕ່ຂັ້ນຕອນການທົດລອງ ເພື່ອບໍ່ໃຫ້ຄລິບມັນຍາວແດ່. ອາດຈະຫຼາຍທ່ານຈະວ່າຄລິບຍາວໂພດ ວ່າລຳຄານ ຫຼືວ່າເນາະ, ຕ້ອງຂໍໂທດຂໍອະໄພນຳນີ້ກໍໄດ້. ຕອນນີ້ເຮົາໄດ້ຕໍ່ແບັດເຕີຣີເຂົ້າໄປເນາະ 12 ໂວນ ຈໍສະແດງຜົນໂຊຂຶ້ນເນາະ, ບໍ່ມີແຕ່ VR ໂຕນີ້ນະ ຂອງເຄື່ອງບໍ່ໃຫ້ຄຳຕອບເນາະ ວ່າຈະໃຫ້ໃສ່ຫຼືບໍ່ໃສ່ເນາະ, ກໍຕ້ອງແປງສະພາບນີ້ໃຫ້ເຄື່ອງກັບຄືນມາທຳງານປົກກະຕິກ່ອນ. ຕອນນີ້ເນາະ ອາໄຫຼ່ມີຫຍັງຕ່າງໃສ່ເບິດ. ເວົ້າເລື່ອງກະຕຸກຕໍ່ອີກເນາະ, ບໍ່ໃສ່ກໍໄດ້ເດີ ໂຕກະຕຸກນີ້ເດີ ບໍ່ໃສ່ກໍໄດ້ເນາະ. ບາງຄົນວ່າບໍ່ໃສ່ກະຕຸກນີ້ທຳງານໃຊ້ບໍ່ໄດ້, ໂອ້ ບໍ່ກ່ຽວ. ໂຕກະຕຸກນີ້ຈະເປັນຕົວອີກຕົວໜຶ່ງທີ່ມັນເຮັດໃຫ້ຕອນເຮົາໄປຫາເນາະ ໄປຫາປາຫາຫຍັງ ມັນສະເດີດຂຶ້ນຕາມນັ້ນເນາະ, ແຕ່ກໍຂຶ້ນກັບເຕັກນິກໃນການໃຊ້ນະ. ໂຕນີ້ຄືໂຕໂລໄຮຂອງມັນ, ໂຕຄອຍໂຕແຮງມັນຢູ່ເບື້ອງນີ້, ໂຕສຳຄັນຄືໂຕນີ້ນະ. ຕອນນີ້ຈະທົດລອງເບິ່ງນະ, ຕອນນີ້ຕໍ່ໄຟເຂົ້າຮຽບຮ້ອຍ, ປ່ຽນທຸກຢ່າງແລ້ວເນາະ, ອາໄຫຼ່ນະ, ທົດລອງກົດສະວິດມັນ. ຖືເຄື່ອງມີສຽງທຳງານເນາະ, ຈໍບໍ່ຂຶ້ນສູງເນື່ອງຈາກແບັດເຕີຣີມັນຕ່ຳ. ເລັ່ງ ແຮງ ຕົວນີ້ເປັນ AK ເກົ່າເນາະ ຖືວ່າຕອນນີ້ເຄື່ອງທຳງານເຕັມທີ່ ເຕັມສະພາບເດີມເນາະ. ສັງເກດເບິ່ງທີ່ນ້ຳເນາະ ຈະເປີດເຄື່ອງ ເປີດນ້ຳປົດເລີຍ. ຈະທົດລອງກັບນ້ຳ ໃຊ້ກັບດອກໄຟຂາດເນາະ ເສຍຫາຍດອກໄຟມັນຫຼາຍແລ້ວ. ຖືວ່າຈົບໄປເນາະ ກັບ AK ເກົ່າຕົວນີ້ ເດີນທາງມາຈາກທາງແຂວງ ທາງພີ່ນ້ອງຈຳປາສັກຝາກມາ ຖືວ່າເດີນທາງມາໄກພໍສົມຄວນເນາະ ກໍຕ້ອງຖືວ່າ ຕ້ອງຂໍຂອບອົກຂອບໃຈເພິ່ນເນາະ ທີ່ເພິ່ນຕິດຕາມ ແລະ ເຊື່ອໃຈ ຕິດຕາມ ແລ້ວກໍໄວ້ໃຈທີ່ເຮົາສ້ອມແປງໃຫ້ເນາະ. ຖືວ່າເຮົາກໍຈະຮັບສ້ອມແປງທຸກລຸ້ນທຸກແບບ ຫຼືວ່າທ່ານໃດເນາະ ມີຄວາມຄິດເຫັນໃດກໍຄອມເມັນໃນຄລິບໄດ້ເນາະ. ຂອບໃຈ.